ສະບາຍດີ, ຍິນດີຕ້ອນຮັບເຂົ້າສູ່ສັງຄົມມຸມມອງໃໝ່ ກັບພອດແຄສເລື່ອງ ອານາຈັກໂຣມັນ ປັດຈຸບັນຢູ່ໃສ? ຊຸດນີ້ພວກເຮົາຈະພາໄປຄົ້ນຫາວ່າ ອານາຈັກທີ່ເຄີຍຍິ່ງໃຫຍ່ທີ່ສຸດໃນໂລກ ປັດຈຸບັນຍັງ ຫຼື ມີຮ່ອງຮອຍໃສບ້າງ? ຫຼາຍຄົນເຂົ້າໃຈວ່າ ອານາຈັກໂຣມັນແມ່ນປະເທດອີຕາລີໃນປັດຈຸບັນ, ເນື່ອງຈາກອານາຈັກເກີດຂຶ້ນຢູ່ເມືອງໂຣມ ຢູ່ກາງປະເທດອີຕາລີ. ແຕ່ຖ້າເຮົາມອງໃນເຊີງຂອງການສືບຕໍ່ປະຫວັດສາດ, ອີຕາລີບໍ່ໄດ້ເປັນຜູ້ສືບຕໍ່ໂດຍກົງຂອງອານາຈັກໂຣມັນ. ສ່ວນຈະເປັນປະເທດໃດນັ້ນ, ຂໍເຊີນທ່ານຕິດຕາມ. ໃນຕອນທຳອິດນີ້, ພວກເຮົາຈະເລີ່ມຕົ້ນດ້ວຍຄຳຖາມພື້ນຖານທີ່ສຸດ. ໜຶ່ງ, ອານາຈັກໂຣມັນເກີດຂຶ້ນແນວໃດ? ຕຳນານການກໍ່ຕັ້ງ. ຕາມຕຳນານ, ເມືອງໂຣມເກີດຂຶ້ນໃນປີ 753 ກ່ອນ ຄ.ສ. ມີຝາແຝດສອງຄົນ, ໂຣມູລຸສ ແລະ ເຣມຸສ ຖືກປ່ອຍໃຫ້ເສຍຊີວິດຢູ່ຂ້າງແມ່ນ້ຳໄທເບີ, ແຕ່ໄດ້ຮັບຊີວິດອີກຄັ້ງໂດຍໝາເມຍປ່າທີ່ລ້ຽງເຂົາເອົາ. ໃນທີ່ສຸດ, ໂຣມູລຸສໄດ້ກໍ່ຕັ້ງເມືອງໂຣມ ແລະ ກາຍເປັນເຈົ້າຊີວິດອົງທຳອິດ. ແມ່ນແຕ່ເປັນຕຳນານ, ແຕ່ມັນສະທ້ອນໃຫ້ເຫັນວ່າ ຊາວໂຣມັນເຊື່ອວ່າພວກເຂົາເປັນຊາດທີ່ຖືກຄຸ້ມຄອງໂດຍພະເຈົ້າ ແລະ ຖືກກຳນົດໃຫ້ຍິ່ງໃຫຍ່. ໃນຊ່ວງທຳອິດນີ້, ໂຣມຖືກປົກຄອງໂດຍເຈົ້າມະຫາຊີວິດ. ແຕ່ປະມານ 509 ກ່ອນ ຄ.ສ. ປະຊາຊົນໄດ້ລຸກຂຶ້ນ ແລະ ຍົກເລີກການປົກຄອງໂດຍເຈົ້າມະຫາຊີວິດ, ສ້າງລະບົບໃໝ່ເອີ້ນວ່າ ສາທາລະນະລັດໂຣມັນ Roman Republic. ໃນລະບົບນີ້, ອຳນາດບໍ່ຢູ່ທີ່ເຈົ້າມະຫາຊີວິດຄົນດຽວ, ແຕ່ຖືກແບ່ງປັນໃຫ້ກົງສະພາ, ກອງປະຊຸມປະຊາຊົນ ແລະ ຂະແໜງຄະນະທີ່ຕ່າງໆຂອງລັດ, ໂດຍມີຄົນຊຸນສ໌ເປັນຜູ້ນຳສູງສຸດທີ່ຖືກເລືອກປະຈຳປີ. ນີ້ເປັນຈຸດເລີ່ມຕົ້ນຂອງລະບົບການເມືອງທີ່ມີການກວດສອບ ແລະ ຖ້ວນທວນອຳນາດ, ຊຶ່ງສົ່ງອິດທິພົນມາຮອດປະຊາທິປະໄຕໃນປັດຈຸບັນ. ເມື່ອໂຣມຂະຫຍາຍອຳນາດໃຫຍ່ຂຶ້ນ, ລະບົບສາທາລະນະລັດກໍເກີດຄວາມຂັດແຍ່ງພາຍໃນ. ສົງຄາມພາຍໃນ ແລະ ຜູ້ນຳກອງທັບທີ່ມີອຳນາດເພີ່ມຂຶ້ນ ເຮັດໃຫ້ສາທາລະນະລັດອ່ອນແອ. ໃນທີ່ສຸດ, ໃນປີ 27 ກ່ອນ ຄ.ສ. ອອກຕາວຽນໄດ້ຂຶ້ນປົກຄອງ ແລະ ໄດ້ຮັບຕຳແໜ່ງອອກຸສຕຸສ ຈັກກະພັດອົງທຳອິດ. ນັ້ນແມ່ນຈຸດເລີ່ມຕົ້ນຂອງອານາຈັກໂຣມັນຢ່າງແທ້ຈິງ. ເມື່ອໂຣມັນກາຍເປັນຈັກກະພັດໃນສະໄໝອອກັສຕັສ, ມັນເລີ່ມຕົ້ນເຂົ້າສູ່ຍຸກທີ່ເອີ້ນວ່າ Pax Romana ຫຼື ຄວາມສະຫງົບຂອງໂຣມັນ ທີ່ຍາວນານກວ່າ 200 ປີ. ໃນໄລຍະນີ້, ອານາຈັກໂຣມັນຂະຫຍາຍອຳນາດຈົນກາຍເປັນອານາຈັກທີ່ໃຫຍ່ທີ່ສຸດໃນໂລກຂອງເຂົາເຈົ້າ. ໂດຍຕອນທີ່ມີອຳນາດສູງສຸດ, ດິນແດນຂອງໂຣມັນຂະຫຍາຍຄອບຄຸມຈາກອັງກິດໃນຕາເວັນຕົກ ໄປຈົນເຖິງຕາເວັນອອກກາງ ແລະ ຊາຍຝັ່ງອາຟຣິກາເໜືອ. ການຄວບຄຸມດິນແດນທີ່ຫຼາຍແບບນີ້ ເຮັດໃຫ້ພວກເຂົາຕ້ອງສ້າງລະບົບການຄຸ້ມຄອງ ແລະ ກອງທັບທີ່ເຂັ້ມແຂງ. ກອງທັບໂຣມັນເປັນຫົວໃຈຂອງຄວາມຍິ່ງໃຫຍ່. ທະຫານໂຣມັນຖືກຝຶກໃຫ້ມີລະບຽບວິໄນສູງ ແລະ ມີອາວຸດເຫຼັກທີ່ທັນສະໄໝ. ການຈັດກອງທັບເປັນລີຈຽນ ຊຶ່ງມີທະຫານຫຼາຍພັນຄົນ ເຮັດໃຫ້ໂຮມັນຊະນະໃນສົງຄາມເກືອບທຸກຄັ້ງ. ບໍ່ແມ່ນພຽງແຕ່ກອງທັບ, ຖະໜົນໂຮມັນກໍເປັນສິ່ງທີ່ເຮັດໃຫ້ອານາຈັກນີ້ເຂັ້ມແຂງ. ມີຄຳເອີ້ນວ່າ ທຸກຖະໜົນນຳໄປສູ່ໂຣມ. ຖະໜົນເຫຼົ່ານີ້ຊ່ວຍໃຫ້ກອງທັບເຄື່ອນໄຫວໄດ້ໄວ ແລະ ຊ່ວຍໃນການຄ້າຂາຍຂ້າມອານາຈັກ. ໃນເມືອງຫຼວງໂຣມ ມີການກໍ່ສ້າງທີ່ໜ້າທຶ່ງຫຼາຍ. ໂຄລີຊຽມຖືກສ້າງຂຶ້ນເພື່ອໃຫ້ປະຊາຊົນໄດ້ເຂົ້າໄປເບິ່ງການຕໍ່ສູ້ຂອງແກລດີເອເຕີ ແລະ ການສະແດງອື່ນໆ. ອາຄານນ້ຳປະປາ ອາຄິວດັກ ນຳນ້ຳຈາກພູເຂົາເຂົ້າສູ່ເມືອງ, ຊຶ່ງເປັນເຕັກໂນໂລຊີທີ່ລ້ຳໜ້າຫຼາຍໃນເວລານັ້ນ. ຄວາມຍິ່ງໃຫຍ່ຂອງໂຮມັນບໍ່ໄດ້ຢູ່ແຕ່ອາວຸດ ແລະ ສິ່ງກໍ່ສ້າງ, ແຕ່ຍັງຢູ່ໃນວັດທະນະທຳ ແລະ ການຄຸ້ມຄອງ. ພວກເຂົາມີກົດໝາຍທີ່ຊັດເຈນ ແລະ ລະບົບປົກຄອງທີ່ຮັດກຸມ, ຊຶ່ງຊ່ວຍໃຫ້ອານາຈັກທີ່ມີປະຊາກອນຫຼາຍລ້ານຄົນຢູ່ຮ່ວມກັນໄດ້. ນີ້ແມ່ນຍຸກທີ່ໂຮມັນເຖິງຈຸດສູງສຸດ ແລະ ຖືກຈຶ່ງເອີ້ນວ່າ ຄວາມຍິ່ງໃຫຍ່ຂອງໂຮມັນ. ເມື່ອເຮົາເວົ້າເຖິງອານາຈັກໂຣມັນ, ສ່ວນໃຫຍ່ມັກຄິດຮູບເຖິງຈັກກະພັດ, ກອງທັບ ຫຼື ໂຄລີຊຽມອັນຍິ່ງໃຫຍ່, ແຕ່ຊີວິດປະຈຳວັນຂອງຊາວໂຣມັນທົ່ວໄປເປັນຢ່າງໃດ? ມາລອງຈິນຕະນາການເຂົ້າໄປຢູ່ໃນເມືອງໂຣມມາດູ. ສັງຄົມໂຣມັນຖືກແບ່ງອອກຊັດເຈນ. ຂ້າງເທິງສຸດແມ່ນຄົນຊັ້ນສູງ ເຊັ່ນ ນັກການເມືອງ ແລະ ຜູ້ມີທີ່ດິນ. ຖັດມາແມ່ນພໍ່ຄ້າ ແລະ ຊ່າງຝີມື. ສ່ວນປະຊາຊົນສ່ວນໃຫຍ່ເປັນຊາວນາ ແລະ ຂ້າທາດຈຳນວນຫຼາຍ. ຂ້າທາດເຮັດວຽກໃນເຮືອນ, ໃນສວນ ແລະ ບາງຄັ້ງຍັງຖືກນຳໄປສູ້ໃນໂຄລິຊຽມ. ຊາວຮັ່ງມີ ມີເຮືອນໃຫຍ່, ຮູ້ຈັກວ່າໂດມັສ, ມີຫ້ອງຫຼາຍ, ມີສວນພາຍໃນ ແລະ ນ້ຳພຸປະດັບ. ຂະນະທີ່ຊາວທົ່ວໄປຢູ່ໃນຕຶກອາພາດເມັນທີ່ເອີ້ນວ່າອິນຊູລີ ຊຶ່ງເປັນຕຶກຫຼາຍຊັ້ນອັດໆ ແລະ ບໍ່ຄ່ອຍປອດໄພ. ຊາວໂຣມັນກິນອາຫານຕ່າງກັນຕາມຖານະ. ຄົນທົ່ວໄປກິນເຂົ້າສາລີ, ເມັດຖົ່ວ ແລະ ຜັກ. ຄົນຮັ່ງມີກິນເນື້ອ, ປາ, ເຫຼົ້າແວງ ແລະ ມີງານລ້ຽງຫຼູຫຼາທີ່ເຊີນແຂກມານັ່ງເອນຢູ່ເທິງໂຊຟາໃນຂະນະທີ່ກິນ. ສິ່ງທີ່ຊາວໂຣມັນມັກຄືໂຄລິຊຽມ, ຊຶ່ງມີການຕໍ່ສູ້ເກລດີເອເຕີ ແລະ ການແຂ່ງຂັນຕ່າງໆ. ອີກສະຖານທີ່ຍອດນິຍົມຄື ເຊີຄັສ ແມັກຊິມັສ ທີ່ໃຊ້ແຂ່ງລົດມ້າ. ສຳລັບຊາວທົ່ວໄປ, ການໄປອາບນ້ຳສາທາລະນະກໍເປັນກິດຈະກຳປະຈຳວັນ, ບໍ່ແມ່ນແຕ່ອາບນ້ຳ, ແຕ່ເປັນທີ່ນັ່ງຄຸຍ ແລະ ພົບປະກັນ. ເດັກຊາຍໃນຄອບຄົວຮັ່ງມີໄດ້ຮຽນອ່ານຂຽນພາສາລາຕິນ ແລະ ກຣີກ. ເດັກຍິງສ່ວນໃຫຍ່ຖືກຝຶກໃຫ້ດູແລເຮືອນ. ຊາວໂຣມັນສົນໃຈວິຊາຄະນິດສາດ, ການກໍ່ສ້າງ ແລະ ສາສະໜາ. ໃນຊີວິດຂອງຊາວໂຣມັນ, ຄວາມເຊື່ອ ແລະ ສາສະໜາເປັນສ່ວນສຳຄັນຢ່າງຫຼາຍ. ມັນບໍ່ແມ່ນພຽງການນັບຖືສາສະໜາ, ແຕ່ເປັນວິຖີຊີວິດ, ເປັນສ່ວນໜຶ່ງຂອງການເມືອງ ແລະ ວັດທະນະທຳ. ຊາວໂຣມັນເຊື່ອໃນພະເຈົ້າຫຼາຍອົງ. ພວກເຂົາຮັບອິດທິພົນຈາກກຣີກ ແລະ ປັບໃຫ້ເປັນຂອງຕົນເອງ. ຈູປິເຕີແມ່ນພະເຈົ້າສູງສຸດ, ເໝືອນກັບເຊີສຂອງກຣີກ. ຈູໂນເປັນພະເຈົ້າແຫ່ງຄອບຄົວ. ມາສຄືພະເຈົ້າສົງຄາມ. ເວນັສແມ່ນພະເຈົ້າແຫ່ງຄວາມຮັກ ແລະ ຄວາມງາມ. ວັນທີ່ມີການບູຊາພະເຈົ້າ ແລະ ພິທີກຳຕ່າງໆ ຖືກຈັດໃນສະຫຼາດ, ໃນວັດ ແລະ ບາງຄັ້ງຍັງມີການແຂ່ງຂັນເພື່ອເປັນການສັກກາລະ. ບໍ່ພຽງແຕ່ພະເຈົ້າໃຫຍ່ທີ່ຢູ່ໃນວັດ, ແຕ່ທຸກໆຄອບຄົວມີການນັບຖືວິນຍານບັນພະບຸລຸດ ເອີ້ນວ່າ ລາເຣສ ແລະ ພີນາເຕສ. ພວກເຂົາຖືວ່າວິນຍານເຫຼົ່ານີ້ປົກປ້ອງບ້ານເຮືອນ ແລະ ເຮັດໃຫ້ຄອບຄົວຢູ່ຢ່າງສຸກ. ການບູຊາພະເຈົ້າໃນໂຣມັນເຊື່ອມໂຍງກັບການເມືອງໂດຍຕົງ. ຜູ້ນຳທາງການເມືອງມັກເຮັດພິທີບູຊາຕໍ່ພະເຈົ້າເພື່ອສ້າງຄວາມໜ້າເຊື່ອຖື. ຫຼັງຈາກຈັກກະພັດອອກຸສຕຸສເປັນຕົ້ນໄປ, ການນັບຖືຈັກກະພັດເປັນເທວະກໍເລີ່ມປາກົດ. ໃນຄຣິສຕະສະຕະວັດທຳອິດ, ຄວາມເຊື່ອໃໝ່ຊື່ວ່າຄຣິສຕຽນເລີ່ມປາກົດຂຶ້ນ. ໃນຕອນແຮກ, ມັນຖືກກົດຂີ່ ເພາະຊາວຄຣິສຕຽນບໍ່ຍອມນັບຖືຈັກກະພັດເປັນພະເຈົ້າ. ແຕ່ເມື່ອຈັກກະພັດຄອນສະແຕນຕິນຂຶ້ນຄອງອຳນາດ, ປະມານຄຣິສຕະສະຕະວັດທີ 4, ຄຣິສຕຽນກໍຖືກຮັບຮອງ ແລະ ກາຍເປັນສາສະໜາຫຼັກຂອງອານາຈັກໂຣມັນ. ອານາຈັກໂຣມັນເຄີຍເປັນອານາຈັກທີ່ຍິ່ງໃຫຍ່ ແລະ ກວ້າງໃຫຍ່ທີ່ສຸດໃນໂລກ. ແຕ່ເຖິງແມ່ນວ່າມັນຍິ່ງໃຫຍ່ຂະໜາດໃດ, ມັນກໍບໍ່ສາມາດຢູ່ຢ່າງເຖິງ 100 ປີໄດ້. ໃນທີ່ສຸດ, ອານາຈັກໂຣມັນຕາເວັນຕົກໄດ້ພັງທະລາຍໃນປີ 476. ແຕ່ມັນພັງເພາະຫຍັງ? ມາຟັງປັດໄຈຫຼັກໆກັນ. ໜຶ່ງ, ບັນຫາທາງການເມືອງ. ໂຣມັນມີຈັກກະພັດຫຼາຍອົງທີ່ຂາດຄວາມສາມາດ. ການແຍ່ງຊິງອຳນາດ, ການລະບາດຂອງຄວາມສິນນະເວດ ແລະ ການຂາດຄວາມເຂົ້າກັນໄດ້ ເຮັດໃຫ້ອານາຈັກອ່ອນແອ. ສອງ, ບັນຫາເສດຖະກິດ. ການເສດຖະກິດຂອງໂຣມັນອີງໃສ່ຂ້າທາດ, ແຕ່ເມື່ອຈຳນວນຂ້າທາດຫຼຸດລົງ, ການຜະລິດກໍລົດຕາມ. ພ້ອມກັນນັ້ນ, ພາສີທີ່ສູງ ແລະ ການຄ້າທີ່ອ່ອນແອ ທຳໃຫ້ປະຊາຊົນທຸກຍາກ. ສາມ, ການຖືກຮຸກຮານຈາກຊົນເຜົ່າພາຍນອກ. ຊົນເຜົ່າເຈີມານິກ ເຊັ່ນ ວິຊິກອດ, ແວນດອລ ແລະ ໂອສຕຣາກອດຕ່າງໆ ໄດ້ເຂົ້າມາຮຸກຮານຢ່າງຕໍ່ເນື່ອງ. ໃນປີ 410, ຊາວວິຊິກອດເຖິງຂັ້ນບຸກເຂົ້າໄປໃນເມືອງໂຣມ ແລະ ປຸ້ນຫຼັກເມືອງ. ເຫດການນີ້ສັ່ນສະເທືອນອານາຈັກຢ່າງໜັກ. ສີ່, ການແບ່ງອານາຈັກ. ເມື່ອຈັກກະພັດ ດີໂອຄລີທີແອນ ແບ່ງອານາຈັກເປັນຕາເວັນອອກ ແລະ ຕາເວັນຕົກ ເພື່ອບໍລິຫານງ່າຍຂຶ້ນ. ແຕ່ຜົນທີ່ຕາມມາຄື ສ່ວນຕາເວັນຕົກກາຍເປັນຝ່າຍທີ່ອ່ອນແອ ແລະ ຖືກຮຸກຮານງ່າຍກວ່າ. ຫ້າ, ຄວາມສັ່ນຄອນພາຍໃນ. ປະຊາຊົນບໍ່ມີຂວັນກຳລັງໃນການປົກປ້ອງອານາຈັກອີກຕໍ່ໄປ. ຄວາມຮຸນແຮງ, ຄວາມສິນນະເວດ ແລະ ການສູນເສຍຄວາມເຊື່ອມໂຍງທາງສັງຄົມ ເຮັດໃຫ້ໂຣມັນອ່ອນລົງຢ່າງຊ້າໆ. ຈຸດສິ້ນສຸດ. ໃນປີ 476 ຈັກກະພັດອົງສຸດທ້າຍຂອງໂຣມັນຕາເວັນຕົກ, ໂຣມູລຸສ ອາວກຸສທູລັສ ຖືກຂັບອອກໂດຍຜູ້ນຳຊົນເຜົ່າເຈີມານິກ ຊື່ ໂອໂດເອເຊີ. ນັ້ນແມ່ນເຫດການທີ່ນັກປະຫວັດສາດສ່ວນໃຫຍ່ນັບວ່າເປັນຈຸດສິ້ນສຸດຂອງອານາຈັກໂຣມັນຕາເວັນຕົກ. ເຖິງແມ່ນວ່າໃນປີ 476 ອານາຈັກໂຣມັນຕາເວັນຕົກຈະພັງທະລາຍແລ້ວ, ແຕ່ນັ້ນບໍ່ໄດ້ໝາຍຄວາມວ່າໂຣມັນຈະຫາຍໄປຈາກໂລກ. ໃນຄວາມເປັນຈິງ, ສ່ວນຕາເວັນອອກຂອງອານາຈັກທີ່ມີນະຄອນຫຼວງຄອນສະແຕນຕິໂນໂປລ ໄດ້ສືບຕໍ່ຄວາມຍິ່ງໃຫຍ່ອີກກວ່າ 1000 ປີ. ພວກນັກປະຫວັດສາດເອີ້ນອານາຈັກນີ້ວ່າ Byzantine Empire. ຈັກກະພັດຄອນສະແຕນຕິນໃນປີ 330 ໄດ້ຍ້າຍນະຄອນຫຼວງຈາກໂຣມໄປຢູ່ບິແຊນທຽມ ແລະ ຕັ້ງຊື່ໃໝ່ວ່າຄອນສະແຕນຕິໂນໂປລ, ປັດຈຸບັນແມ່ນເມືອງອິສຕານບູລ ປະເທດຕຸລະກີ. ເນື່ອງຈາກທຳເລທີ່ດີ ຢູ່ກາງທາງການຄ້າທັງຢູໂຣບ ແລະ ອາຊີ, ຄອນສະແຕນຕິໂນໂປລກາຍເປັນເມືອງທີ່ຮັ່ງມີທີ່ສຸດໃນໂລກ. ໜຶ່ງໃນສັນຍະລັກຂອງບິແຊນທີນຄື ຮາເກຍໂຊເຟຍ, ໂບດຂະໜາດໃຫຍ່ທີ່ສ້າງຂຶ້ນໃນສະໄໝຈັກກະພັດຈຸສຕີນຽນ. ມັນແມ່ນສັນຍະລັກຂອງສິລະປະບິແຊນທີນ ແລະ ການກໍ່ສ້າງທີ່ມີອິດທິພົນຕໍ່ສະຖາປັດຕະຍະກຳທົ່ວໂລກ. ສິລະປະແບບໂມເຊອິກ ທີ່ໃຊ້ກະເບື້ອງຊິງນ້ອຍໆປະກອບເປັນຮູບພະເຢຊູ ແລະ ພະເຈົ້າ ແມ່ນຂຶ້ນຊື່ມາຈາກສະໄໝນີ້. ຈັກກະພັດຈຸສຕີນຽນບໍ່ພຽງແຕ່ສ້າງວັດຖຸກໍ່ສ້າງທີ່ຍິ່ງໃຫຍ່, ແຕ່ຍັງໄດ້ຮວບຮວມກົດໝາຍຂອງໂຣມັນເກົ່າໆ ມາປັບປຸງເປັນຊຸດທີ່ເອີ້ນວ່າ Corpus Juris Civilis. ຊຸດກົດໝາຍນີ້ມີອິດທິພົນຕໍ່ກົດໝາຍສາກົນ ແລະ ການຕັດສິນຄວາມໃນໂລກຕາເວັນຕົກຈົນທຸກມື້ນີ້. Byzantine Empire ຄືສູນກາງຂອງສາສະໜາຄຣິສຕະຈັກຝ່າຍຕາເວັນອອກ Eastern Orthodox Church. ຄວາມເຊື່ອ ແລະ ພິທີການທາງສາສະໜາຈາກບິແຊນທີນ ຍັງມີອິດທິພົນໃນປະເທດຣັດເຊຍ, ກຣີກ ແລະ ປະເທດອື່ນໆມາຮອດປັດຈຸບັນ. ເນື່ອງຈາກສະຖານທີ່ທີ່ດີ, ບິແຊນທີນຄວບຄຸມສາຍທາງການຄ້າລະຫວ່າງຢູໂຣບ ແລະ ອາຊີ. ເຂົາຄ້າໄໝ, ຄ້າຄຳ, ຄ້າເຄື່ອງປັ້ນດິນເຜົາ ແລະ ສິນຄ້າຫາຍາກຈາກຈີນ ແລະ ອິນເດຍ. ນີ້ເຮັດໃຫ້ອານາຈັກມີຄວາມຮັ່ງມີມາຫຼາຍສະໄໝ. ແມ່ນແທ້ວ່າບິແຊນທີນສາມາດຢູ່ລອດຫຼາຍສະໄໝການຮຸກຮານ, ແຕ່ໃນທີ່ສຸດ, ປີ 1453 ຄອນສະແຕນຕິໂນໂປລຖືກຕົກໃນມືໂອດໂຕມັນ Ottoman Empire. ນັ້ນແມ່ນຈຸດສິ້ນສຸດຂອງ Byzantine Empire ຢ່າງເປັນທາງການ. ຫຼັງຈາກທີ່ເຮົາໄດ້ເວົ້າກ່ຽວກັບອານາຈັກໄບແຊນທີນໃນຕອນທີ 6, ມື້ນີ້ເຮົາຈະສືບຕໍ່ໄປຫາອານາຈັກທີ່ມີບົດບາດໃຫຍ່ຫຼາຍໃນປະຫວັດສາດໂລກ, ນັ້ນກໍແມ່ນອານາຈັກໂອດໂຕມັນ. ອານາຈັກໂອດໂຕມັນເກີດຂຶ້ນໃນປີ ຄ.ສ. 1299 ໂດຍ ໂອສມັນ ທີ 1 ຜູ້ນຳຊົນເຜົ່າເທີກິຊ. ຊື່ໂອດໂຕມັນມາຈາກຊື່ຂອງລາວ. ໃນຕອນແລກໆ ມັນເປັນພຽງດິນແດນນ້ອຍໆຢູ່ໃນອານາໂຕເລຍ, ຕຸລະກີປັດຈຸບັນ, ແຕ່ຄ່ອຍໆຂະຫຍາຍອຳນາດ. ໃນປີ ຄ.ສ. 1453 ຈັກກະພັດໂອດໂຕມັນ ພາຍໃຕ້ການນຳຂອງຊູຕານເມເມັດທີ 2 ໄດ້ຕີຍຶດຄອນສະແຕນຕິໂນເປິນຈາກໄບແຊນທີນ. ເມືອງນີ້ຖືກປ່ຽນຊື່ເປັນອິສຕັນບູນ ແລະ ກາຍເປັນສູນກາງຂອງອານາຈັກໂອດໂຕມັນ. ເຫດການນີ້ເປັນຈຸດສິ້ນສຸດຂອງ ອານາຈັກໄບເຊນທີນຢ່າງເປັນທາງການ. ໃນຊ່ວງສູງສຸດ, ອານາຈັກໂອດໂຕມັນຄອບຄອງດິນແດນກວ້າງໃຫຍ່, ຕາເວັນອອກກາງ, ປະເທດຊີເຣຍ, ອີຣັກ, ອີຣານບາງສ່ວນ, ອາຟຣິກາເໜືອ, ອີຢິບ, ລີເບຍ, ຕູນີເຊຍ, ອັນເຈເຣຍ, ບັນຕິກ ແລະ ຢູໂຣບຕາເວັນອອກ, ກຣີສ, ໂຊເຊຍ, ບັນກາເຣຍ. ມັນເປັນອານາຈັກທີ່ມີຄວາມຫຼາກຫຼາຍທາງວັດທະນະທຳ ແລະ ສາສະໜາ, ໂດຍມີສາສະໜາອິດສະລາມເປັນສາສະໜາຫຼັກ. ອິສຕັນບູນກາຍເປັນເມືອງທີ່ມີຄວາມສຳຄັນທາງດ້ານການເມືອງ, ການຄ້າ ແລະ ວັດທະນະທຳ. ເມືອງນີ້ເປັນສະຖານທີ່ປະສົມປະສານຂອງວັດທະນະທຳໄບເຊນທີນ ແລະ ອິດສະລາມິກ. ສັນຍະລັກທີ່ໂດດເດັ່ນແມ່ນ ຮາຈີຢາໂຊເຟຍ ທີ່ຖືກປ່ຽນເປັນມັດສະຢິດ. ອານາຈັກໂອດໂຕມັນຢູ່ມາເກືອບ 600 ປີ. ມັນເລີ່ມອ່ອນແອໃນສະຕະວັດທີ 18 ແລະ ສຸດທ້າຍສິ້ນສຸດຫຼັງຈາກສົງຄາມໂລກຄັ້ງທີ 1 ໃນປີ 1922. ຈາກນັ້ນກໍເກີດເປັນສາທາລະນະລັດຕຸລະກີ ພາຍໃຕ້ການນຳຂອງມຸສຕາຟາ ເຄມານ ອາຕາທວກ. ອານາຈັກໂອດໂຕມັນແມ່ນຜູ້ສືບຕໍ່ອຳນາດຈາກໄບເຊນທີນ ແລະ ມີບົດບາດສຳຄັນໃນປະຫວັດຕິສາດໂລກ. ມັນເປັນສະພານລະຫວ່າງອາຊີ ແລະ ຢູໂຣບ, ພ້ອມທັງເປັນຜູ້ຮັກສາມໍລະດົກຂອງໂຣມັນແບບໜຶ່ງ ແລະ ສ້າງມໍລະດົກໃໝ່ທີ່ຍັງມີອິດທິພົນຕໍ່ຕຸລະກີ ແລະ ໂລກໃນມື້ນີ້. ຫຼັງຈາກທີ່ເຮົາເດີນທາງຜ່ານປະຫວັດສາດຍາວນານຂອງອານາຈັກໂຣມັນ, ຈາກການກໍ່ຕັ້ງໃນປີ 753 ກ່ອນ ຄ.ສ., ຄວາມຍິ່ງໃຫຍ່ ແລະ ການລົ້ມສະຫຼາຍ, ການສືບຕໍ່ຂອງບີຊັນຕິນ ແລະ ການກໍ່ຕັ້ງອານາຈັກໂອດໂຕມັນ, ມາຮອດມື້ນີ້ ຄຳຖາມໃຫຍ່ທີ່ເຮົາຕ້ອງຕອບຄື ອານາຈັກໂຣມັນຢູ່ໃສໃນປັດຈຸບັນ? ເມື່ອອານາຈັກໂຣມັນຕາເວັນຕົກລົ້ມສະຫຼາຍໃນປີ 476, ສ່ວນຕາເວັນອອກຂອງມັນຢູ່ຕໍ່ໄປອີກກວ່າ 1000 ປີ ດ້ວຍຊື່ວ່າ Byzantine Empire ໂດຍມີຄອນສະແຕນຕິໂນເປິນ, ປັດຈຸບັນຄືອິສຕັນບູນ ເປັນສູນກາງ. ໃນປີ 1453 ບີຊັນຕິນຖືກພິຊິດໂດຍສຸລະຕານເມເມັດທີ 2 ຂອງໂອດໂຕມັນ. ນັບແຕ່ນັ້ນ, ຄອນສະແຕນຕິໂນເປິນໄດ້ກາຍເປັນອິສຕັນບູນ, ນະຄອນຫຼວງຂອງອານາຈັກໂອດໂຕມັນທີ່ຄອບຄອງດິນແດນກວ້າງໃຫຍ່ທາງຢູໂຣບ, ອາຊີ ແລະ ອາຟຣິກາ. ອານາຈັກໂອດໂຕມັນຢູ່ມາຈົນຮອດປີ 1922 ເມື່ອມັນຖືກຍົກເລີກຫຼັງຈາກສົງຄາມໂລກຄັ້ງທີ 1. ດິນແດນຫຼັກຂອງມັນໄດ້ກາຍເປັນສາທາລະນະຕຸລະກີ ພາຍໃຕ້ການນຳຂອງມຸສຕາຟາ ເຄມານ ອາຕາທຸກ. ນັ້ນໝາຍຄວາມວ່າ ສາຍໂຍງຂອງອານາຈັກໂຣມັນຜ່ານບີຊັນຕິນ ແລະ ໂອດໂຕມັນ ໄດ້ມາຢຸດຢູ່ທີ່ດິນແດນທີ່ເຮົາຮູ້ຈັກໃນນາມປະເທດຕຸລະກີໃນມື້ນີ້. ດັ່ງນັ້ນ, ຖ້າຖາມວ່າອານາຈັກໂຣມັນຢູ່ໃສໃນມື້ນີ້? ຄຳຕອບກໍຄື ມັນຍັງມີຢູ່ໃນຮູບແບບຂອງປະເທດຕຸລະກີ, ຊຶ່ງເປັນຜູ້ສືບຕໍ່ທາງປະຫວັດສາດຈາກບີຊັນຕິນ ແລະ ໂອດໂຕມັນ. ມໍລະດົກຂອງໂຣມັນຈຶ່ງບໍ່ໄດ້ສູນຫາຍ, ແຕ່ຍັງຝັງຢູ່ໃນວັດທະນະທຳ, ສະຖາປັດຕະຍະກຳ ແລະ ຊີວິດປະຈຳວັນຂອງຜູ້ຄົນໃນຕຸລະກີ. ຂອບໃຈຫຼາຍໆສຳລັບການຊົມມາຈົນຈົບ. ຖ້າຖືກໃຈ, ຢ່າລືມກົດໄລ ແລະ ກົດຕິດຕາມ ເພື່ອບໍ່ພາດຕອນຕໍ່ໄປ. ພົບກັນໃໝ່ໃນເນື້ອຫາຕໍ່ໄປຂອງສັງຄົມມຸມມອງໃໝ່, ຊ່ອງທີ່ຈະນຳທ່ານໄປເຫັນໂລກໃນມຸມມອງທີ່ແຕກຕ່າງ.